ປ່າໄມ້ ແລະ ສາຍນ້ຳຍັງຄົງອຸດົມສົມບູນເນາະທ່ານຜູ້ຊົມເນາະ. ຂຽວຊະອຸ່ມເລີຍ ນ້ຳໃສເຢັນ ປ່າໄມ້ຍັງຄົງຄວາມອຸດົມສົມບູນເນາະທ່ານຜູ້ຊົມເນາະ. ສັດປ່ານານາພັນຍັງຄົງອາໄສຢູ່ ໂດຍສະເພາະແມ່ນຈຳພວກກະຮອກກະແຕ. ວັດນີ້ມີຢູ່ເນາະ ແຕ່ວ່າບໍ່ມີຍາຄູມາຢູ່ເນາະທ່ານຜູ້ຊົມ. ເມືອແລ້ວບໍ່ຜູ້ສາວນີ້? ເອົາ ເຈົ້າຢູ່ບ້ານນີ້ບໍ່? ເນາະ ຕອນນີ້ບ່າວລັດກໍເດີນທາງມາຮອດໝູ່ບ້ານສົບປ່າ ເມືອງວິລະບູລີ ແຂວງສະຫວັນນະເຂດເນາະ ເຊິ່ງເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຜູ້ໄທເນາະ ແລະ ໂອກາດນີ້ບ່າວລັດກໍໄດ້ມີໂອກາດມາງານສົບເນາະ ແລະ ຕອນນີ້ບ່າວລັດກໍຊິເກັບພາບບັນຍາກາດພາຍໃນໝູ່ບ້ານສົບປ່າແຫ່ງນີ້ນະ ສູ່ທ່ານຜູ້ຊົມທຸກຄົນເບິ່ງເນາະ ເຊິ່ງໝູ່ບ້ານນີ້ກໍເປັນໝູ່ບ້ານຂອງຄົນເຜົ່າຜູ້ໄທດັ້ງເດີມເນາະ. ທາງຫຼັງຂອງບ່າວລັດນີ້ກໍຄືຂົວນ້ຳເນາະ ຂົວນ້ຳເຊກອກນີ້ ຂົວນ້ຳເຊກອກ ນີ້ກ້ອງບໍ່ໂຟກັສເນາະ ເປັນຂົວນ້ຳເຊກອກເນາະ. ດຽວບ່າວລັດພາຍ່າງໄປເບິ່ງເນາະ ກໍເປັນນ້ຳນ້ອຍໆ ໄຫຼມາຈາກພຸ້ນແຫຼະ ທາງເທິງພຸ້ນເນາະ ກາຍເມືອງວິລະບູລີໄປທາງພຸ້ນແຫຼະ ປະມານນັ້ນພຸ້ນແຫຼະ. ເປັນນ້ຳເຊນ້ອຍໆເນາະ ວ່າປູປານີ້ຫຼາຍ ນ້ຳເຊນີ້ນະ ເຊກອກ. ອັນນີ້ກໍຊິເປັນຂົວເຫຼັກເນາະ ທີ່ມີການສ້າງສຳເລັດເມື່ອຫຼາຍປີກ່ອນເນາະ ຂົວເຫຼັກ ແລະ ປູດ້ວຍໄມ້ ທຸກຄົນເອີຍ ເຫັນບໍ່? ຕອນນີ້ບັນຍາກາດກຳລັງດີເລີຍ ເປັນຕອນບ່າຍເນາະ ຕອນນີ້ບ່າຍປະມານ 2 ໂມງເນາະ 2 ໂມງແລງ ຫຼືວ່າ 14 ໂມງປາຍໆນະ ທ່ານຜູ້ຊົມທຸກຄົນເນາະ. ພາຍໃນຂົວນີ້ກະຍາມແລງໆເນາະ ພວກຜູ້ແຊຜູ້ສາວມັກມາຖ່າຍຮູບຫຼິ້ນເນາະ ມັນກໍຊິເປັນຂົວທຳມະຊາດນະ ມັນຊິອອກສະໄຕຄລາສສິກແດ່ຈັກໜ້ອຍເນາະທ່ານຜູ້ຊົມເນາະ. ກະລົດຈັກລົດໃຫຍ່ເນາະ ທ່ຽວຫຼາຍເດ້ເສັ້ນທາງນີ້ເນາະ ຖືວ່າເຂົ້າໝູ່ບ້ານນີ້ ເຂົ້າໄປໃນພຸ້ນນີ້ຍັງຫຼາຍບ້ານເນາະທ່ານຜູ້ຊົມເນາະ ຈົນຮອດພຸ້ນແຫຼະ ຊາຍແດນລາວຫວຽດນາມ ແລ້ວໄປໜ້າເລື້ອຍໆ ກະເຂົ້າໄປທາງອັນຫຼັງຂອງນີ້ນະ ທຳມະລາດສີນີ້ນະ. ດຽວບ່າວລັດແພນກ້ອງໃຫ້ເບິ່ງເນາະ ໂອ້ ເປັນນ້ຳເຊເນາະ ເປັນສາຍນ້ຳເຊນ້ອຍໆ ໃສເຢັນຄັກຂະໜາດເດ້ທ່ານຜູ້ຊົມເອີຍ. ປານີ້ຫຼາຍຂະໜາດເດ້ ລະດູນີ້ນ້ຳອາດຈະຄອນລົງແລ້ວເນາະ ນ້ຳນີ້ຄອນແລ້ວນີ້. ທາງເມືອງລຸ່ມຫັ້ນກໍຊິມີເສັ້ນທາງນະ ເສັ້ນທາງ ທາງລົດ ຖືວ່າບັນທຸກໜັກເນາະ ເຂົາເຈົ້າຈະອະນຸຍາດໃຫ້ຂົນໄປກ່ອນເນາະ. ເມືອແລ້ວບໍ່ຜູ້ສາວນີ້? ເອົາ ເຈົ້າຢູ່ບ້ານນີ້ບໍ່? ເວົ້າເປັນກອນມາຢາຍເກວຟັງນຳເດວ ເບິ່ງກ່ອນໜ້າເລົ່າເລື່ອງລາວ ຄວາມເປັນມາ ອີ່ປູ່ອີ່ຍ່າ ອີ່ຕາອີ່ນາຍ ເປັນເລື່ອງຈິງ ອີງຕຳນານເຮົາລູກຫຼານສຶກສາໄວ້ ພີ່ນ້ອງເຮົາເຜົ່າຜູ້ໄທ ສືບເຊື້ອສາຍມາແຕ່ຊິເລີ່ມ ປູ່ສັ່ງມາ ອີ່ຕາສັ່ງໄວ້ ຄົນຜູ້ໄທ ຮັກແພງດຽວເດີ ໄລ່ເຊື້ອສາຍ ມີໄກ່ມີຄື ເປັນຈຸ່ມເປັນເຈີ ເຊື້ອແສງອັນເກົ່າ ຢູ່ຝັ່ງຊ້າຍແມ່ນ້ຳຂອງ ດຽວນີ້ຮ້ອງວ່າເມືອງລາວ ຫຼາຍຮ້ອຍປີ ຕະກີ້ຕະເກົ່າ ເປັນຮົ່ມເງົາກຸງສະຫຍາມ ໂອ້ຍ. 2388 ຄືປີ ພ.ສ. ກັບບົດຫໍ ຮຶກເຫີມຊ້ຳ ອົງເຈົ້າຟ້າລາຊະການທີ 3 ຍົກທັບສະຫຍາມ ໄປປາບເສິກຫໍ ຕີເມືອງພິນ ເມືອງນອງ ເມືອງວັງ ສຽງລົມຜ່າບັງ ຕະໂປນເມືອງຍໍ ເມືອງຄຳມູນ ມີຫຍັງເລີລໍ ຈົນທັບຫໍແຕກແຕນໜີຕາຍ. ງ ທາງກະໄກ ທັງຫາບທັງພາຍ ອີລຸງຕຸງນັງ ໝໍແຫະແຕ່ຈະເອີງ ອີເລີງໃຫ້ກັບຜຸ ກະຕັບ